ນະຄອນຫຼວງວຽງຈັນມີ 12 ບໍລິສັດເຂົ້າບໍລິການເກັບມ້ຽນຂົນສົ່ງຂີ້ເຫຍື້ອໄດ້ 361 ບ້ານ. ປະລິມານຂີ້ເຫຍື້ອເກີດຂຶ້ນໃນແຕ່ລະວັນປະມານ 700 ເຖິງ 900 ໂຕນ, ສາມາດເກັບມ້ຽນໄດ້ປະມານ 500 ໂຕນຕໍ່ວັນ. ສ່ວນທີ່ເຫຼືອປະຊາຊົນກຳຈັດແບບບໍ່ຖືກຕ້ອງດ້ວຍຫຼາຍວິທີ. ເຊິ່ງມື້ນີ້ ທີມຂ່າວເສດຖະກິດການຄ້າໄດ້ສຳພາດທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຄຸ້ມຄອງຕົວເມືອງ ນະຄອນຫຼວງວຽງຈັນ ຈະເປັນແນວໃດ ມາຕິດຕາມນຳກັນ. ປັດຈຸບັນນີ້ການເກັບມ້ຽນຂົນສົ່ງຂີ້ເຫຍື້ອໃນນະຄອນຫຼວງວຽງຈັນ ເຮົາສາມາດເຂົ້າບໍລິການໄດ້ທົ່ວທັງເກົ້າຕົວເມືອງຂອງນະຄອນຫຼວງວຽງຈັນເນາະ ທີ່ວ່າເຮົາສາມາດເຂົ້າບໍລິການເຖິງໄດ້ທັງໝົດ 361 ບ້ານ, ກວມເອົາປະມານ 75% ຂອງຈຳນວນບ້ານທັງໝົດຢູ່ໃນນະຄອນຫຼວງວຽງຈັນ 481 ບ້ານ. ເຊິ່ງຕາມການຄາດຄະເນ ປະລິມານຂີ້ເຫຍື້ອທີ່ເກີດຂຶ້ນໃນນະຄອນຫຼວງວຽງຈັນ ໂດຍອີງຕາມຈຳນວນປະຊາກອນ ສາມາດປະເມີນປະລິມານຂີ້ເຫຍື້ອທີ່ເກີດຂຶ້ນໃນແຕ່ລະວັນນີ້ ປະມານຢູ່ 700 ຫາ 900 ໂຕນຕໍ່ວັນ. ແຕ່ວ່າການຂົນສົ່ງເກັບມ້ຽນໃນປັດຈຸບັນໃນຕົວຈິງນີ້ ເຮົາສາມາດຂົນສົ່ງໄປກຳຈັດຢູ່ສະໜາມໄດ້ປະມານ 500 ໂຕນຕໍ່ວັນ, ເຊິ່ງວ່າຍັງມີສ່ວນໜຶ່ງທີ່ວ່າຍັງບໍ່ໄດ້ຮັບການກຳຈັດ. ແຕ່ວ່າການບໍລິການໃນປັດຈຸບັນນີ້ມີທັງພາກລັດ ແລະ ເອກະຊົນທີ່ໃຫ້ບໍລິການເກັບມ້ຽນສົ່ງຂີ້ເຫຍື້ອທົ່ວທັງເກົ້າຕົວເມືອງເນາະ. ພາກສ່ວນເອກະຊົນມີຢູ່ 10 ກວ່າບໍລິສັດເນາະ ທີ່ວ່າຮັບຜິດຊອບໃນການຂົນສົ່ງຂີ້ເຫຍື້ອ ໂດຍພາຍໃຕ້ການຄຸ້ມຄອງ, ການຕິດຕາມກວດກາຂອງຫ້ອງການ ຄບຕ ໃຫ້ສອດຄ່ອງຕາມລະບຽບການໃນການເຄື່ອນໄຫວຂອງແຕ່ລະບໍລິສັດ. ສຳລັບສາເຫດ ຫຼືວ່າບັນຫາທີ່ເກີດຂຶ້ນໃນໄລຍະຜ່ານມາຕໍ່ກັບການເກັບມ້ຽນ, ການຂົນສົ່ງຂີ້ເຫຍື້ອ ຄືພວກເຮົາທີ່ເຫັນບັນຫາຂີ້ເຫຍື້ອຄ້າງ, ຫາງສຽງການສົ່ງຂ່າວ ແຕ່ລະຈຸດ, ແຕ່ລະເຂດທີ່ເກີດຂຶ້ນ, ອົງການ ຄບຕ ເຮົາກໍໄດ້ປະສານສົມທົບກັບອຳນາດການປົກຄອງເມືອງ, ບ້ານ, ລວມທັງຜູ້ປະກອບການທີ່ຮັບຜິດຊອບໃນແຕ່ລະເຂດຫັ້ນ ລົງກວດກາບັນຫາທີ່ເກີດຂຶ້ນ. ຊຶ່ງບັນຫາທີ່ເກີດຂຶ້ນແມ່ນສັງລວມແລ້ວເກີດຈາກຫຼາຍໆພາກສ່ວນ, ຫຼາຍໆບັນຫາເນາະ. ແລ້ວບັນຫາຫຼັກໆທີ່ເຮົາໄດ້ເຫັນນະ ແມ່ນສະພາບຄວາມພ້ອມຂອງແຕ່ລະພາກສ່ວນຫັ້ນນະ, ບັນຫາດ້ານພາຫະນະມີການເປ່ເພ, ບັນຫາການຂາດແຄນແຮງງານ, ລວມທັງບັນຫາທາງດ້ານເສດຖະກິດ ກໍຄືໄລຍະນ້ຳມັນເຊື້ອໄຟມີລາຄາສູງ ກໍຍັງເປັນຈຸດໜຶ່ງທີ່ສົ່ງຜົນສະທ້ອນຕໍ່ກັບການຂົນສົ່ງຂີ້ເຫຍື້ອ. ແລະ ອີກບັນຫາໜຶ່ງກໍແມ່ນດ້ານຜູ້ຜະລິດຂີ້ເຫຍື້ອ ການເຂົ້າເຮັດສັນຍາ ໝາຍຄວາມວ່າຍັງມີຈຳນວນໜຶ່ງບໍ່ເຂົ້າເຮັດສັນຍາເກັບມ້ຽນຂີ້ເຫຍື້ອ, ມີການສວຍໂອກາດໄປລັກຖິ້ມຂີ້ເຫຍື້ອຕາມຈຸດຕ່າງໆ, ຖິ້ມຂີ້ເຫຍື້ອລົງໃສ່ຮ່ອງລະບາຍນ້ຳຕາມຈຸດຕ່າງໆ, ລວມທັງມີການຈູດຂີ້ເຫຍື້ອ. ອັນນັ້ນກໍເປັນສາເຫດໜຶ່ງໃຫ້ເກີດມີສະພາບ. ມາດຕະການ ຫຼື ກົນໄກໃນການແກ້ໄຂບັນຫາເນາະ ທີ່ມີໄລຍະສະເພາະໜ້າ ແລະ ກໍໄລຍະຍາວນານ. ຖືວ່າໄລຍະສະເພາະໜ້ານີ້ຈະເລັ່ງຕີລາຄາປະເມີນບັນດາບໍລິສັດຜູ້ປະກອບການ ໃນການຈັດຕັ້ງປະຕິບັດຄວາມຮັບຜິດຊອບຂອງແຕ່ລະພາກສ່ວນ. ພາຍຫຼັງການປະເມີນໄລຍະຜ່ານມາ ເຮົາກໍເຫັນໄດ້ຄວາມອາດສາມາດ ແລ້ວກໍມີການຫຼຸດຈຳນວນບ້ານຂອງແຕ່ລະພາກສ່ວນຫັ້ນແຫຼະ. ກໍລະນີວ່າບໍ່ມີຄວາມສາມາດຮັບຜິດຊອບ, ຕົວຢ່າງວ່າ 10 ບ້ານເຮົາມອບໃຫ້ ບໍ່ມີຄວາມສາມາດຮັບຜິດຊອບ ມັນຫຼຸດລົງ, ຫຼຸດຈຳນວນບ້ານລົງ. ອັນນັ້ນແມ່ນວຽກງານສະເພາະໜ້າ. ແຕ່ວ່າໄລຍະຍາວນານເນາະ ຕໍ່ກັບລະບົບການບໍລິຫານຈັດການຂີ້ເຫຍື້ອໃນນະຄອນຫຼວງວຽງຈັນນີ້ ໄດ້ຄົ້ນຄວ້າລະບົບການຄຸ້ມຄອງລັກສະນະວ່າໃຫ້ທຸກພາກສ່ວນຜູ້ປະກອບການມີການຂົນສົ່ງຂີ້ເຫຍື້ອ, ໝາຍຄວາມວ່າເກັບຂີ້ເຫຍື້ອຢ່າງດຽວ ໂດຍໄປສັ່ງບໍລິມາດ ຫຼືວ່າຜົນງານຢູ່ສະໜາມຂີ້ເຫຍື້ອພຸ້ນ. ສຳລັບວຽກງານການເຮັດສັນຍາ ການຕະຫຼາດຕ່າງໆ ແມ່ນຊິເປັນລັກສະນະລວມສູນເນາະ, ບໍລິສັດຜູ້ປະກອບການມີໜ້າທີ່ຂົນຂີ້ເຫຍື້ອພຽງຢ່າງດຽວ ແລ້ວກໍໄປສັ່ງບໍລິມາດຢູ່ສະໜາມຂີ້ເຫຍື້ອ ແລ້ວກໍເສຍຕາມບໍລິມາດຫັ້ນໃຫ້ແຕ່ລະບໍລິສັດເນາະ. ອັນນັ້ນແມ່ນແຜນໄລຍະຍາວ. ລວມທັງສະໜາມຂີ້ເຫຍື້ອ ປັດຈຸບັນນີ້ເຮົາກໍນຳໃຊ້ລະບົບຝັງກົບ ໝາຍຄວາມວ່າເອົາຂີ້ເຫຍື້ອຂົນສົ່ງໄປແລ້ວໄປຖົມເນາະ ໄປເອົາໃຊ້ດິນຖົມເປັນຊັ້ນເປັນຊັ້ນຫັ້ນ ເຮັດໃຫ້ສະໜາມຂີ້ເຫຍື້ອໃນປັດຈຸບັນນີ້ກໍຍັງເຫຼືອເວລາອີກບໍ່ດົນເນາະ ຊິເຕັມລະ. ເຮົາມີແຜນຊິສ້າງຕັ້ງໂຮງງານເຕົາເຜົາ ເປັນວິທີການໜຶ່ງທີ່ມີລັກສະນະຍືນຍົງ ໃນການຫັນຂີ້ເຫຍື້ອມາເປັນພະລັງງານ, ຫັນຂີ້ເຫຍື້ອມາສາມາດຜະລິດເປັນນ້ຳມັນບໍ, ສາມາດຜະລິດເປັນຝຸ່ນຊີວະພາບຕ່າງໆ. ນີ້ເນາະ ມັນລັກສະນະນັ້ນເນາະ. ຊັມເມີນີ້ບໍ່ຈົບງ່າຍໆ ຈະໂມເມັນໃດກໍໄປຕໍ່ໄດ້. ລຸກແລ້ວກໍອອກໄປ ເວລາໄມ່ລໍໃຄຣ. ເປີດຄວາມຊ່າ ຊ່າໄດ້ອີກ ລຸກແລ້ວກໍອອກໄປ ບອກວ່າຊ່າໄດ້ອີກ ເອົາອີກໄໝ? ເປັບຊີ ຊັມເມີນີ້ ຊ່າບໍ່ມີຈົບ.